ມື້ນີ້ຊິມາເວົ້າເລື່ອງພະພຸດທະຮູບ. ຂ້ອຍກໍບໍ່ຮູ້ດອກວ່າເລື່ອງກົດໝາຍນຳເຂົ້າພະພຸດທະຮູບຈາກຕ່າງປະເທດ ມີຂັ້ນຕອນແນວໃດຫັ້ນນະ. ເພາະວ່າເປັນເລື່ອງຂອງກະຊວງຖະແຫຼງຂ່າວ ແລະ ວັດທະນະທຳ. ບ້ານຂ້ອຍແຫຼະ ເຮັດອາຮາມໃໝ່, ສ້າງອາຮາມໃໝ່, ສ້າງສາລາໂລງທຳໃໝ່ ໃຫຍ່ພໍສົມຄວນຢູ່ ປະມານ22 ຄູນ 22 ແມັດ. ມູນລະຄ່າກໍຊິ ຕອນນີ້ສ້າງໄປແລ້ວປະມານ2 ລ້ານກວ່າບາດ ແຕ່ຍັງບໍ່ທັນໄດ້ແລ້ວ. ຍົກໂຄງ ມຸງຫຼັງຄາ ແຕ່ງເສົາ ແຕ່ງເສົາກໍບໍ່ທັນລະອຽດຄັກປານໃດ. ແລ້ວກໍຂັ້ນໄດຂຶ້ນຍັງບໍ່ມີ ແລ້ວກໍຖານພະປະທານຫັ້ນແລ້ວລະ ປູກະເບື້ອງກໍຍັງບໍ່ທັນໄດ້ແລ້ວທັງໝົດນະ ແລ້ວແຕ່ບ່ອນພະປະທານຫັ້ນ. ບັດນີ້ຜ່ານການປຶກສາຫາລືຂອງຫຼາຍໆຄົນພາຍໃນບ້ານນັ້ນແຫຼະ ຜູ້ເຖົ້າຜູ້ແກ່ ພໍ່ແມ່ປະຊາຊົນນັ້ນແຫຼະ ລະຢາກໄດ້ພະທອງເຫຼືອງຫັ້ນມາເປັນພະປະທານໄວ້ໃນວັດຫັ້ນ ເພື່ອໃຫ້ລູກໃຫ້ຫຼານ ເພື່ອສືບຕໍ່ພຸດທະສາສະໜາ ໃຫ້ມີຄວາມໝັ້ນຄົງຕໍ່ໄປພາຍໜ້າ. ແຕ່ວ່າພະປູນນະມີຫຼາຍແລ້ວ ລະບໍ່ຢາກໄດ້ ລະໄປສອບຖາມທາງດ້ານຄະນະສົງເພິ່ນ ເພິ່ນລະເວົ້າວ່າ ຄັນວ່ານຳມາແຕ່ຕ່າງປະເທດລະແມ່ນບໍ່ອະນຸຍາດ ເພິ່ນວ່າ ບໍ່ອະນຸຍາດເດີ ຊຸມເຈົ້າຖືວ່າເອົາເຂົ້າມາບໍ່ໄດ້ ວ່າຊັ້ນ. ຂ້ອຍກໍບໍ່ຮູ້ ບໍ່ເຄີຍໄດ້ສຶກສາເລື່ອງນີ້ຈັກເທື່ອ ກໍເລີຍຢາກຖາມຜູ້ຮູ້ຈັກຫັ້ນນະ ຢູ່ໃນປະເທດລາວເຮົານີ້ນະ ມີບ່ອນໃດເຂົາເຈົ້າເຄີຍນຳເຂົ້າໄດ້ແດ່ນະ. ກໍຊິຢາກນຳເຂົ້າກໍມັນຍ້ອນສາເຫດຫຼາຍໆຢ່າງຢູ່. ຢູ່ລາວກໍມີພະທອງເຫຼືອງ ພະຫຼໍ່ນີ້ນະ ແຕ່ວ່າລາຄານີ້ ໂອ້ຍ ສູງຫຼິ້ວເລີຍ ແພງ ແພງແທ້ແພງວ່າເລີຍນີ້. ຖ້າມາຫຼໍ່ຢູ່ກັບທີ່ນີ້ ເພິ່ນວ່າຕົກຢູ່400-500 ລ້ານກີບ ຕົກເປັນເງິນໄທກໍຄືຕົກເປັນລ້ານບາດພຸ້ນແຫຼະ ອົງໜຶ່ງ. ຊິເອົາເງິນໃສ ບາດນີ້ປະຊາຊົນບ້ານເຮົາກໍບໍ່ແມ່ນຄົນມີເງິນປານນັ້ນ ຄົນຫາເຊົ້າກິນຄ່ຳນີ້ ເປັນຊາວໄຮ່ຊາວສວນນີ້ ແຕ່ວ່າຢາກໄດ້ແນວມັນດີມາໃສ່ວັດຫັ້ນນະ ຢາກໄດ້ແນວດີມາໃຫ້ລູກໃຫ້ຫຼານເຮົາຫັ້ນນະ. ມັນພະປູນຊິ 40-50 ປີໄປ ມັນກໍລ່ອນກະຜຸອອກເບິດ. ຖ້າພະທອງເຫຼືອງ ພະທອງແດງຊິ ເປັນພັນປີກໍຍັງຢູ່ຄືເກົ່າຫັ້ນນະ. ເຫັນບໍ່ ກໍລະນີຄືທີ່ເພິ່ນຄົ້ນພົບຢູ່ອັນນ່າ ເມືອງອັນນ່າ ບໍ່ແກ້ວ ທີ່ຈົມນ້ຳຢູ່ຈັກແມ່ນເທົ່າໃດພັນປີ ຂຶ້ນມາກໍຍັງຄືເກົ່າ. ຢູ່ໄທແຫຼະແມ່ນພະພຸດທະຮູບສູງ 2 ແມັດ 80 ນີ້ ກວ້າງ 2 ແມັດ ໜ້າຕັກ 2 ແມັດນີ້ ເລິກແມັດໜຶ່ງ ແລ້ວແມ່ນຕົກຢູ່ອັນນ່າ 150,000 ອົງໜຶ່ງ. ນ້ຳໜັກກໍບໍ່ຫຼາຍເດ້ ນ້ຳໜັກປະມານ 200-300 ໂລນີ້ແຫຼະ. ເພິ່ນວ່າເພິ່ນເອົາມາສົ່ງໄດ້ ຂໍແຕ່ໃຫ້ຄຸຍກັບອັນນ່າ ທາງຄະນະສົງ ແລະ ທາງເຈົ້າໜ້າທີ່ຕຳຫຼວດ ແຕ່ວ່າຜ່ານການປຶກສາຫາລືໄປຄຸຍກັບຕຳຫຼວດ ຄຸຍກັບຄະນະສົງ ເພິ່ນວ່າບໍ່ອະນຸຍາດ. ແລ້ວຜູ້ໃດເຄີຍນຳເຂົ້າລະແນະນຳແດ່ ເຄີຍນຳເຂົ້າບໍ່ ຫຼືວ່າຈັ່ງໃດ? ຖ້າຊື້ຢູ່ລາວນີ້ບໍ່ມີປັນຍາແຫຼະ ບ້ານຂ້ອຍບໍ່ມີປັນຍາແຫຼະ ຊື້ຢູ່ລາວ ແພງກະເດຍກະດໍໂພດ. ເຊັກເບິ່ງລາຄາຢູ່ວຽງຫັ້ນແຫຼະ ແມ່ນອົງໜຶ່ງຄວາມກວ້າງ 2 ແມັດ ສູງ 3 ແມັດນີ້ແຫຼະ ແມ່ນຕົກຢູ່ອັນນ່າ 600,000 ບາດ ຕ່າງກັນສີ່ຫ້າເທົ່າ. ຢູ່ໄທມີແຕ່ 150,000 ໜຶ່ງ ກໍຊິຢາກໄດ້. ອັນນີ້ແຫຼະເພິ່ນວ່າຜິດວັດທະນະທຳ ເພິ່ນວ່າຜິດວັດທະນະທຳຂອງລາວເຮົາແຫຼະ ເຮົາກໍບໍ່ຮູ້ເນາະ. ແຕ່ວ່າກໍເຂົ້າໃຈຢູ່ເລື່ອງຜິດວັດທະນະທຳ ແຕ່ວ່າເພິ່ນຄືບໍ່ອັນນ່າ ຢ່ອນຍານໃຫ້ແດ່ ຢ່າງເຊັ່ນວ່າເນາະ ກໍບໍ່ແມ່ນເລື່ອງຄໍຂາດບາດຕາຍອີ່ຫຍັງ. ຄືສະໄໝແຕ່ກີ້ກະ ເວົ້າງ່າຍໆ ສະໄໝແຕ່ກີ້ກົດໝາຍນີ້ ຍ້ອມຜົມກໍບໍ່ໄດ້ເດ້ ເຈາະຫູກໍບໍ່ໄດ້ ສັກລາຍກໍແຮ່ງບໍ່ໄດ້ເລີຍ ສະໄໝແຕ່ກີ້ ຕັ້ງແຕ່ຊ່ວງປະມານປີ 2000 ລົງໄປ ໄລ່ລົງໄປ ແລ້ວແມ່ນບໍ່ໄດ້ສະໄໝນັ້ນ. ແຕ່ດຽວນີ້ກໍຄືວ່າທຳມະດາ ຄືວ່າຢ່ອນຍານກັນໄດ້. ອັນນີ້ກໍຄືບໍ່ແມ່ນເລື່ອງຂໍ້ຂາດບາດຕາ ກໍໜ້າຊິຢ່ອນຍານກັນໄດ້ເນາະ ເພາະວ່າສາສະໜາພຸດກໍເປັນສາສະໜາອັນດຽວກັນຫັ້ນນະ. ຄັນຊິເວົ້າກໍບໍ່ແມ່ນສາສະໜາເກີດຢູ່ບ້ານເຮົາອີກເດ້ນີ້ ນຳເຂົ້າມາແຕ່ປະເທດອື່ນ ແຕ່ສະໄໝເຈົ້າຟ້າງຸ່ມເພິ່ນນຳເຂົ້າມາ. ອັນນີ້ຄັນບໍ່ແມ່ນເລື່ອງຂໍ້ຂາດບາດຕາ ກໍໜ້າຊິຢ່ອນຍານກັນໄດ້ເນາະ. ເຮົາຈະໄດ້ພະພຸດທະຮູບທີ່ມັນງາມ ທີ່ມັນດີຫັ້ນແຫຼະ ມາໃສ່ບ້ານເຮົາຫັ້ນນະ ໃຫ້ລູກໃຫ້ຫຼານເຮົາກາບໄຫວ້ຕໍ່ໄປ. ເພິ່ນວ່ານຳເຂົ້າບໍ່ໄດ້ ແລ້ວແຫຼະບ້ານຂ້ອຍ ບໍ່ມີປັນຍາດອກ ຊິເອົາພະທອງເຫຼືອງມາເປັນພະປະທານຢູ່ບ້ານ ໄດ້ແຕ່ພະປູນນີ້ແຫຼະ.